ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິພາພີ່ນ້ອງເນາະ ອອກມາຊອກຢູ່ຫາກິນກັນອີກແລ້ວເນາະພີ່ນ້ອງ. ຫຼັງຈາກທີ່ຝົນຟ້າເນາະ ຟ້າຝົນຕົກມາຫຼາຍມື້ເຕີບເນາະ ຢູ່ໝູ່ບ້ານຂອງເຮົາກະເຮັດໃຫ້ຕົ້ນໄມ້ໃບຫຍ້າເນາະ ຫຼືວ່າເຄື່ອງປູກຂອງຝັງຂອງເຮົາຢູ່ຮົ້ວຢູ່ສວນກະຮູ້ສຶກວ່າງາມຂຶ້ນເນາະພີ່ນ້ອງ ແລ້ວກະມີແນວຢູ່ແນວກິນຫຼາຍຂຶ້ນເນາະ. ມື້ນີ້ກໍເລີຍວ່າຊິພາພີ່ນ້ອງເນາະ ອອກມາຊອກຢູ່ຫາກິນ ຫຼືວ່າຊອກເຫັດຊອກຫຍັງຢູ່ຕາມພູຕາມຜາແຫຼະ ເພາະວ່າເຫັນອີ່ພໍ່ໄປນາ ກໍຄືເພິ່ນກໍໄປແລ້ວ ເພິ່ນວ່າເພິ່ນກໍຈວບເຫັດຈວບຫຍັງຫັ້ນນະ ແນວຢູ່ແນວກິນຫາກບໍ່ອຶດ ເພິ່ນວ່າກໍໃຫ້ມາຊອກຢູ່ຫາກິນເບິ່ງເນາະ. ເພາະວ່ານຸ່ນກໍວ່າຢາກມາຊອກເຫັດເນາະ ເພາະວ່າຊ່ວງນີ້ກໍຝົນຕົກໜັກໆແບບຊີ້ ເຫັດກໍໜ້າຈະອອກແລ້ວຫັ້ນນະ ເພາະວ່າກໍລອງມາເບິ່ງເນາະ. ແລ້ວກະຕອນນີ້ຄືເດີນທາງມາເກືອບວ່າຮອດເຄິ່ງທາງແລ້ວພີ່ນ້ອງເນາະ. ເຮົາຊິມາຊອກຢູ່ຫາກິນ ກໍຊິມາຊອກທາງນາຂອງເຮົາພີ້ແຫຼະ ກໍບໍ່ໄດ້ໄກຫຼາຍຫັ້ນນະ ຈາກໝູ່ບ້ານມາຮອດນາກໍປະມານ 2 ຊົ່ວໂມງເນາະພີ່ນ້ອງ. ດຽວນີ້ຄືມາຮອດເຄິ່ງທາງແລ້ວ ຊິພາພີ່ນ້ອງເນາະ ເດີນທາງໄປຊອກແນວຢູ່ແນວກິນຢູ່ໃນປ່າເນາະ ຫຼັງຈາກທີ່ແບບວ່າເຮົາກໍບໍ່ໄດ້ເຂົ້າປ່າຫຼາຍມື້ເຕີບເນາະພີ່ນ້ອງ. ດຽວຊິເປັນແນວໃດເນາະ ກໍໄປເບິ່ງນຳກັນ ເພາະວ່າມື້ນີ້ຈັກຊິໝານບໍ່ໝານກໍບໍ່ຮູ້ຄືກັນ ເພາະວ່າກະເປັນຄັ້ງແລກຊ່ວງລະດູຝົນຊະ ຊ່ວງເລີ່ມເຂົ້າລະດູຝົນເນາະ. ປົກກະຕິກະແຕ່ລະປີນີ້ເປັນເດືອນ 5 ເດືອນ 6 ນີ້ຝົນຍັງບໍ່ຕົກເທື່ອເນາະ ແຕ່ວ່າປີນີ້ກະໜ້າຈະອຸດົມສົມບູນຫັ້ນແຫຼະ ຝົນຕົກໄວເນາະ ແລ້ວກະເຮັດໃຫ້ຫຼາຍໆຄົນຢູ່ໃນໝູ່ບ້ານເຂົາເຈົ້າກໍກະກຽມຊິກ້າເຂົ້ານາແລ້ວເນາະພີ່ນ້ອງ. ດຽວນຸ່ນກໍຊິພາພີ່ນ້ອງເນາະໄປຊອກແນວຢູ່ແນວກິນ ຊິເປັນແນວໃດ ຊິໄດ້ບໍ່ໄດ້ ກໍໄປລຸ້ນໄປເບິ່ງນຳກັນເນາະພີ່ນ້ອງ. ນີ້ ຕອນນີ້ຄືເດີນທາງມາຮອດເຄິ່ງທາງແລ້ວນີ້ເນາະ ມາຮອດທາງທີ່ແບບວ່າຈະແຍກເຂົ້າໄປທາງນາເຮົາແລ້ວເນາະພີ່ນ້ອງ. ກະນີ້ ກະສັງເກດເຫັນຈັ່ງຊີ້ແຫຼະ ຕົ້ນໄມ້ໃບຫຍ້າ ທຸກສິ່ງທຸກຢ່າງຢູ່ໃນປ່າເນາະ ກໍຈະເລີ່ມຂຽວຂະຈີເນາະ ຂຽວງາມຈັ່ງຊີ້ ແລ້ວກະໄດ້ຍິນສຽງເປັນສຽງແມງໄມ້ ສຽງຫຍັງນີ້ແຫຼະ ຮ້ອງຢູ່ໃນປ່າເນາະພີ່ນ້ອງເດ້. ອັນນີ້ເດີນທາງເຂົ້າປ່າຄົນດຽວເດ້ນີ້ເນາະ ມານາຄົນດຽວ. ທຸກຢ່າງກໍຄືແບບຂຽວຂຶ້ນເນາະ ງາມຂຶ້ນ. ຊ່ວງນີ້ກໍຄືແບບມັນຝົນຕົກຈັ່ງຊີ້ຕະຫຼອດ ມັນກໍໂອເຄເນາະ ເພາະວ່າມັນກໍຈະເຮັດໃຫ້ເຮົາມີແນວຢູ່ແນວກິນເນາະ. ດຽວຊິພາພີ່ນ້ອງໄປຢູ່ນາເຮົາ. ໂອ້ຍ ດົນແລ້ວບໍ່ໄດ້ໄປນາ ຄິດຮອດງົວ ຄິດຮອດຫຍັງເນາະ. ຍ່າງມາເລື້ອຍໆເນາະ ກໍຈະມາເຈີກັບລຳທານແລ້ວນີ້ພີ່ນ້ອງ. ນ້ຳເລີ່ມຫຼາຍແລ້ວຊ່ວງນີ້ເດ້ເນາະ ນ້ຳເລີ່ມຫຼາຍແລ້ວເດ້. ປົກກະຕິເຮົາມາເນາະ ແຈນີ້ມັນຈະບໍ່ມີນ້ຳໄຫຼເລີຍຫັ້ນນະ ປີນີ້ມີນ້ຳແລ້ວ. ຊ່ວງນີ້ ບໍ່ແມ່ນປີນີ້ເດ້ ແຖວນັ້ນກໍມີນ້ຳແລ້ວ. ໂອ້ຍ ຫ້ວຍຢູ່ບ້ານນຸ່ນນີ້ຈະເປັນແບບຊີ້ແຫຼະພີ່ນ້ອງ ໝາກຫີນກອງອຶບໆເນາະ. ປີນີ້ບໍ່ໄດ້ມາອັດຄອນທາງເທິງພີ້ຊ້ຳເນາະ ຮອດຍາມລະດູທີ່ແບບວ່າມີນ້ຳແລ້ວ ໜ້າຈະບໍ່ໄດ້ໄປອັດແລ້ວເດ. ແຖວນີ້ຊ່ວງກ່ອນນີ້ ມານັ່ງສັງເກດຄືເຫັນປາຫຼາຍໆ ນ້ຳແຫ້ງເນາະ. ນ້ຳມັນເລີ່ມຂຸ່ນເນາະ ຝົນຕົກທຸກມື້. ເບິ່ງສະພາບເຈົ້າຂອງ ເປ້ຖົງ ເປ້ຖົງເນາະ. ຖົງກໍແບບ ໂອ້ໂຫ ບັກໃຫຍ່ພີ່ນ້ອງ. ນີ້ໃຫ້ເບິ່ງເລີຍ ໂອ້ ເປ້ຖົງກະກຽມແນວຢູ່ແນວກິນມາພ້ອມ ກະກຽມອັນຊິຄົວກິນ ບໍ່ແມ່ນແນວຢູ່ແນວກິນ ແນວກິນນີ້ບໍ່ມີເລີຍ ເອົາເກືອແປ້ງນົວມາຢ່າງດຽວ. ໄດ້ກໍຄືຄົວກິນຢູ່ປ່າພີ້ ຄັນບໍ່ໄດ້ກໍບໍ່ຊ່າງວ່າ. ໂອ້ໂຫ ນີ້ນະ ເຮົາມາຮອດສວນງົວເຮົາແລ້ວ. ນີ້ ມາກໍຈະເຫັນຫຍ້າຂຽວໆເນາະ ທຳມະຊາດດີໆນີ້. ອັນນີ້ກໍຈະເປັນແຖວນາເຮົາເນາະ ທາງນັ້ນແດດຕອງແລ້ວ ແຕ່ວ່າທາງເຮົາຍ່າງມານີ້ແດດຍັງບໍ່ຕອງເນາະ. ມາໃນບັນຍາກາດໃນທີ່ວ່າເຊົ້າກໍບໍ່ເຊົ້າເນາະພີ່ນ້ອງ. ຕອນນີ້ຄືໜ້າຈະປະມານ 8 ໂມງແລ້ວເນາະ ເຮົາມາຮອດພີ້ໜ້າຈະປະມານ 8 ໂມງແລ້ວ ເພາະວ່າເຮົາເດີນທາງຕັ້ງແຕ່ບ້ານກະມາຢາກເຊົ້າໆໜ້ອຍໜຶ່ງ ແຕ່ວ່າມາຮອດພີ້ມັນກະໄກເດ້ ຮອດພີ້ມັນກະລ້າໜ້ອຍໜຶ່ງເນາະ. ນີ້ຊິພາພີ່ນ້ອງມາຊອກແນວຢູ່ແນວກິນກໍຕາມ ນີ້ແຫຼະເນາະ ພຸ້ນ ຕາມພູ ບ່ອນອີ່ພໍ່ທາງຊິເຮັດໄຮ່ໃໝ່ໆຫັ້ນນະ ເຮົາຊິເລາະຊອກເຫັດເນາະ ບາງເທື່ອອາດຈະມີແຖວນັ້ນ. ຍ່າງມາຮອດຖຽງນາເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ຕອນນີ້ຄືເອົາເຄື່ອງເອົາຫຍັງມາວາງເປັນທີ່ຮຽບຮ້ອຍ ແລ້ວກະກຽມແຕ່ຖົງກັບຜ້າເນາະ ເຮົາຊິເລາະຊອກເຫັດຕາມໄຮ່ຂອງເຮົາເນາະ ບ່ອນທີ່ເຮົາຖາງໃໝ່ໆເນາະ ມັນອາດຈະມີເຫັດມີຫຍັງເກີດຂຶ້ນ ມີແນວຢູ່ແນວກິນ ນຸ່ນກະວ່າເນາະ ເບິ່ງກະຊິມີຢູ່ບໍ່ເນາະ ເພາະວ່າເຮົາເອງກະບໍ່ໄດ້ຄາດຫວັງມີຫຍັງດອກ ເພາະວ່າຕັ້ງໃຈມາຊອກເນາະ ແລ້ວກະຢູ່ບໍລິເວນອ້ອມຂ້າງມັນກະຈະມີໄຮ່ຄົນຢູ່ໝູ່ບ້ານໃກ້ຄຽງເນາະ ທີ່ເຂົາເຈົ້າມາຖາງໃໝ່ໆ ເຮົາກໍເລາະຊອກໄດ້ເນາະ ບໍ່ເປັນຫຍັງ. ນີ້ບັນຍາກາດທີ່ເຮົາມາຮອດຖຽງໄຮ່ຖຽງນາຂອງເຮົາ ພີ່ນ້ອງເອີຍເນາະ ບັນຍາກາດສະຫວັນຊັດໆ ເຂົາວ່ານີ້ເນາະ ແດດຢາກຕ້ອງໜ້ອຍໜຶ່ງ ແຕ່ວ່າອຸດົມສົມບູນເນາະ ພູຜາປ່າໄມ້ຖືວ່າຂຽວສົດງົດງາມພີ່ນ້ອງ. ນີ້ຫຼຽວໄປຫັ້ນມັນຈະເຫັນພູຫົວງູຢູ່ໃກ້ໆນີ້ຊື່ໆເນາະ. ນີ້ຊິພາພີ່ນ້ອງອອກໄປຊອກແນວຢູ່ແນວກິນກັນແລ້ວ ຖົງກັບເປ້ສອງໜ່ວຍເນາະ ເປ້ສອງໜ່ວຍເພື່ອຊິຈວບຫຼາຍເນາະ. ມາຮອດນາກໍຄືແບບສົດຊື່ນ ຢູ່ແບບນີ້ແຫຼະ ແບບທີ່ມັກເນາະ ຢູ່ແບບທຳມະຊາດ ທຳມະຊາດ ພີ່ນ້ອງເອີຍ. ຕາມນີ້ກໍຈະເປັນສວນງົວຂອງເຮົາເບິດເນາະ ເປັນຮົ້ວງົວເພິ່ນໃສ່ຈັ່ງຊີ້ເນາະ ໃສ່ຖົງນາ ອ້ອມເຫຼັກອ້ອມຫຍັງເດ້. ພຸ້ນ ບ່ອນເຮົາຊິໄປມັນເທິງພຸ້ນ ແຕ່ວ່າຊິໄປເລາະຢູ່ແຖວໄຮ່ເຂົາເຈົ້າຢູ່ໃກ້ໆນີ້ເນາະ ວ່າອອກເຫັດອອກຫຍັງບໍ່ ເພາະວ່າກະເປັນພີ່ນ້ອງກັນນີ້ແຫຼະ ຢູ່ໃກ້ໆນີ້ເນາະ. ແຖວນີ້ນຸ່ນວ່າຊິປູກໝາກເດືອຍປີນີ້ພີ່ນ້ອງ ເລີ່ມຕຶບແລ້ວ ຊິປູກອ້ອມນາເນາະ ໄປຮອດພຸ້ນ. ແຖວນັ້ນແມ່ປູກໝາກກ້ວຍປູກຫຍັງລະ ບໍ່ໄດ້ປູກລະ. ນີ້ເນາະ ເຮົາຍ່າງມາທຳອິດວ່າຈະໄປຊອກຢູ່ໄຮ່ຂອງພີ່ນ້ອງຢູ່ບໍລິເວນອ້ອມຂ້າງນີ້ແຫຼະ ຢູ່ໃກ້ຄຽງນີ້ ແຕ່ວ່າມັນໜ້າຈະມີບໍ່ມີກໍບໍ່ຮູ້ ແຕ່ວ່າຢ້ານແຫຼະ ໄປຂອງເຮົາດີກວ່າ. ນີ້ຂຶ້ນພູ ຂຶ້ນພູ ເຮີ້ຍ ໄປທາງໃດຂຶ້ນແຕ່ພູເນາະ ພູສູງໆ ຊັນໆ ເນາະ. ສະພາບ ໂອ້ຍ ເປ້ຜ້າມາກໍຕ້ອງເອົາຜ້າອອກເນາະ ນີ້ຜ້າເນາະ ມາກໍມາຫຼາຍ ໄດ້ເທົ່າໃດກໍເອົາ. ພໍ່ແມ່ມາສວນກໍ ເຂົາເຈົ້າກໍຕ້ອງວ່າແບບຊີ້ແຫຼະ ມີທາງມີຫຍັງເຂົາກໍທາງໄປ ມັນສູງມັນແຮງຍາກເນາະ. ຕຶບແລ້ວເນາະ ດີມາທາງແລ້ວ ວ່າຍັງບໍ່ແລ້ວວຽກຢູ່ທາງນີ້. ບໍ່ຖາງແບບນີ້ກໍຢ້ານມີງູອີ່ຫຍັງມາຕອດງົວເຮົາ. ຕຶບ ແຖວເທິງນີ້ຄວາມຕຶບ. ມື້ອື່ນມື້ຮືໜ້າຈະຊວນແມ່ກັບພໍ່ມາຖາງ. ທາງຝັ່ງພຸ້ນບໍ່ຕຶບເນາະ ແຖວນີ້ຕຶບ. ຕອນນີ້ເນາະພີ່ນ້ອງ ນຸ່ນຍ່າງຂຶ້ນມາຮອດເທິງພູແລ້ວ. ນີ້ແຖວເຮົາຈະໄປຊອກເຫັດເນາະ. ເບິ່ງສະພາບຢູ່ລຸ່ມກໍຄືແບບ ໂອ້ໂຫ ສູງແຮງ ປູ້ນ ຖຽງນາເຮົາຍ່າງຂຶ້ນມາຮອດພີ້. ນີ້ຕາມເຮົາຊິຍ່າງເລາະຊອກເຫັດເນາະ ຕາມນີ້ເລີຍ. ເລາະຊອກເຫັດ ຈວບອັນແນວຢູ່ແນວກິນ ຈວບຫຍັງກໍເກັບໄປເລີຍເນາະ. ໂອ້ ກົກໄຮໃຫຍ່ແທ້ຫຍັງລະ. ເຂົາເຈົ້າຈະລ້ອມສາຍທົ່ງນາເນາະ ເພາະວ່າອັນເປັນໄຮ່ຢູ່ຕິດສວນງົວເຮົາເນາະ. ມັນຈະໄດ້ໄປຫາດີໆອີກ. ນີ້ ແຖວນີ້ກໍແມ່ນຂອບເຂດຂອງເຮົາເລີຍ. ໂອ້ ໝາກແໜງຂອງເຂົາເຈົ້າ ມັນອັນນັ້ນ ເຂົາມາຂອງເຮົາເດ້ ເຂົາເຈົ້າປູກເນາະ ປູກຫຼາຍນະ. ແລ້ວກໍຍ່າງທາງລຸ່ມ ເລາະຕາມນີ້ແຫຼະ ດີ ອັນນີ້ແຫຼະຊອກເຫັດນະ ເຫັດອັນຢູ່ຕິດອັນຕາມອັນກົກໄມ້ແບບຊີ້ເນາະ ກົກໄມ້ທີ່ເຮົາປ້ຳເນາະ ກໍມີຄືກັນ ແຕ່ວ່າກໍບໍ່ຮູ້ວ່າມັນຊິອອກບໍ່ເນາະ. ນີ້ ອັນນີ້ແມ່ນຫຍ້າອີ່ແມ່ກັບອີ່ພໍ່ຫວ່ານຊ່ວງແລ້ວນີ້ອອກມາແລ້ວ ໃບຫຍ້າຫວ່ານ ໂອ້ ອອກດີຂະໜາດເລີຍ. ແຖວໃດກໍແມ່ນແຕ່ຫຍ້າເນາະ ແຖວລຸ່ມແມ່ນແຕ່ຫຍ້າ. ໂອ້ຍ ໂດດ ຮຽບຮ້ອຍ ມາຊອກເຫັດຕາມນີ້ແຫຼະ. ບໍ່ມີເນາະ ເພາະຍາມນີ້ກະຍັງບໍ່ມີຫຼາຍປານໃດ ເພາະວ່າຝົນຫາກໍເລີ່ມຕົກຫັ້ນນີ້ ວ່າຫຼາຍນີ້ ໂອ້ຍ ຄົນນີ້ເອົາໄປຂາຍຢູ່ຕະຫຼາດທຶດໆ ແຕ່ວ່າຢູ່ຕະຫຼາດເຮົາໄປນີ້ຍັງບໍ່ເຫັນເນາະ ມີແຕ່ພໍ່ເຮົາມາສວນເພິ່ນໄດ້ເນາະ. ນີ້ເພິ່ນກໍວ່າເພິ່ນກໍເລາະຊອກຕາມນີ້ແຫຼະ ເພາະເພິ່ນມາວຽກແລ້ວກໍບັງເອີນມາເຫັນແລ້ວກໍເລາະຊອກເນາະ. ໂອ້ຍ ຫຍ້າອີ່ພໍ່ອີ່ແມ່ຫວ່ານອອກມາຫຼາຍແລ້ວ ນີ້ ມັນບໍ່ໄໝ້ກໍໄດ້ຖິ້ມໄວ້ຈັ່ງຊີ້ ຍາມບໍ່ຝົນຈຶ່ງໄດ້ຈູດເນາະ ຍາມຝົນຈັ່ງຊີ້ກໍຈູດກໍບໍ່ໄໝ້ແຫຼະ. ຈັ່ງຊີ້ແຫຼະ ບໍ່ຊອກແນວຢູ່ແນວກິນນະ ບໍ່ຮູ້ວ່າຊິໄດ້ບໍ່ໄດ້. ໂອ້ ມັນແມງຫຍັງເນາະ ຄວັດຢູ່ອັນຂີ້ຄວາຍ ບໍ່ໄດ້ເອົາແວກມາຊ້ຳ. ມາຊອກແບບນີ້ແຫຼະພີ່ນ້ອງ ເຫັນກໍໜ້າຈະມີ ຄັນບໍ່ເຫັນກໍບໍ່ມີເນາະ. ໂອ້ ນີ້ ໂອ້ ເຮົາມາກາຍມື້ແລ້ວພີ່ນ້ອງເດ້ ເນົ່າໝົດແລ້ວ ນີ້. ໂອ້ ອັນນີ້ຍັງເປັນເອົາຢູ່ເດ້ ນີ້ເນົ່າໝົດແລ້ວເດ້ ຝົນຕົກຫຼາຍ. ທີ່ຈິງມັນຍັງບໍ່ອອກຊ້ຳນີ້ເນາະ ຝົນຕົກຫຼາຍມັນເນົ່າ. ນີ້ເປັນຂີ້ນີ້ເດ້ ເຫັດຂົນເນາະພີ່ນ້ອງ ເຫັດຂົນ. ໂອ້ໂຫ ອອກແລ້ວໄດ໋ນີ້. ເນາະ ແຖວນີ້ມັນກໍຫຼາຍຢູ່ ມັນເນົ່າ ໄດ້ອັນດຽວ. ຍ່າງເລາະຕາມນີ້ ໂອ້ ນີ້ໆໆ ເຈີແລ້ວເດ້ ເຈີແລ້ວເດ້. ເຫັດຂົນເນາະພີ່ນ້ອງ. ມື້ວານຝົນຕົກແຮງ ຍັງບໍ່ຕົກມື້ວານກໍໜ້າຈະຍັງງາມຢູ່ເນາະ. ຍ່າງເລາະຊອກຂຶ້ນມາເລື້ອຍໆເນາະ ກໍບໍ່ເຫັນ. ໂອ້ຍ ສົງໄສຊິບໍ່ໄດ້ແລ້ວ ເພາະວ່າມື້ວານນີ້ກໍຝົນກໍຕົກເນາະ ບໍ່ແນ່ໃຈວ່າແບບມັນຊິອອກໃຫ້ເຮົາບໍ່. ຄັນມັນອອກກໍຝົນຕົກແລ້ວມັນຖືກ ມັນກໍເນົ່າເນາະ. ແຕ່ວ່າກໍເລາະໄປເລື້ອຍໆ ເບິ່ງວ່າຊິໄດ້ບໍ່ໄດ້ເນາະພີ່ນ້ອງ. ໄປ ໂອ້ຍ ນີ້ແຖວອັນເຮົາມາຈູດບໍ່ໃໝ່ ມັນເປັນຈັ່ງຊີ້ ເລາະໄປ. ໂອ້ ນີ້ແມ່ນເຫັດຫຍັງ? ໂອ້ ນີ້ເຫັດຫຍັງບໍ່ຮູ້ພີ່ນ້ອງ. ນີ້ ໂອ້ຍ ແຕ່ບໍ່ເຄີຍກິນ ໜ້າຈະບໍ່ໄດ້ກິນ. ໂອ້ ອົບອີ່ມຄືເປັນຕາແຊບເນາະ. ໂອ້ຍ ນີ້ໆໆ ເຫັດ ໂອ້ ໂອ້ ອອກຫຼາຍແທ້ເດ້. ນີ້ ເຫັດອອກແລ້ວພີ່ນ້ອງ ນີ້ ປາໂທ້. ແຕ່ມັນເຫັດຫຍັງບໍ່ຮູ້ພີ່ນ້ອງ ບໍ່ເຄີຍກິນເທື່ອເດ້. ອອກຫຼາຍ ອວບໆ ອີ່ມໆ ເປັນຕາແຊບຂະໜາດເດ້. ໂອ້ຍ ບໍ່ກ້າເກັບ ບໍ່ເຄີຍກິນ. ໂອ້ ດີ ອັນນີ້ມັນອອກແບບໃຫຍ່. ໂອ້ໂຫ ດີ ອໍ ອອກເປັນຊຸມແບບຊີ້ເລີຍພີ່ນ້ອງ. ເຫັດ ຫັດອອກແລ້ວເດີ ນີ້ເຫັດອອກແລ້ວ. ນີ້ອອກເປັນຊຸມແບບຊີ້ ເຫັດດຳໆ ໂອ້ໂຫ ງາມແທ້ ເຫັດເບືອ. ໂອ້ໂຫ ຢາກຊິເນາະ ຈັບແລ້ວເດ້ ແຖມນີ້ກໍອອກເນາະພີ່ນ້ອງ. ແຕ່ເສຍດາຍບໍ່ມີເຫັດເປັນກິນ ເຫັດເຮົາບໍ່ເຄີຍກິນ ບາງເທື່ອບາງຂົງເຂດເຂົາເຈົ້າອາດຈະກິນ ເສຍດາຍເນາະ. ດູ ຫຼາຍ ເລາະຊອກເຫັດເຮົາ. ໂອ້ໂຫ ພີ່ນ້ອງນີ້ ເກືອບແລ້ວຈ້າ ເຫັດຂົນນີ້ ນີ້ ໂອ້ ດີໃຈ ເລາະມາເລາະມາເຫັນນີ້ ໂອ້ຍ ບໍ່ຄິດວ່າຊິຈວບ. ໂອ້ຍ ໃຫຍ່ເນາະ ສາມອັນ ສາມອັນ. ນີ້ ອອກຕາມປ່າຈັ່ງຊີ້ເລີຍ ເລາະເນາະ ເລື້ອຍໆ ເລາະເບິ່ງ ບາງເທື່ອອາດຈະຈວບ ເບິ່ງບ່ອນເຮົາເລາະຊອກເນາະ ເລາະແບບນີ້ແຫຼະພີ່ນ້ອງ. ບາງເທື່ອກໍຈວບເຫັດອັນເຮົາເຄີຍກິນ ເຮົາກໍເກັບໄປເລີຍເນາະ. ຕຶບ ບ່ອນເຮົາຖາງບໍ່ຫຼົ່ນນະນີ້ແຫຼະ ຖາງບໍ່ໄດ້ຈູດຈັ່ງຊີ້ ແບບນີ້ມັນກໍອອກຄືກັນ ເຫັດຂົນນະ ຄັນວ່າມັນອອກເນາະ ແຕ່ວ່າອັນນີ້ມັນບໍ່ອອກເທື່ອ. ໂອ້ຍ ເດ້ ຈວບເຫັດອັນ ເຫັດຫູໜູ ຈວບເຫັດຫູໜູເດ້ ຫຼາຍຢູ່ຕາມຂອນໄມ້ຈັ່ງຊີ້. ເອົາເກັບເນາະ ເກັບໄປແຊ່ນ້ຳ. ໄດ້ຢູ່ເນາະ. ໂອ້ຍ ນີ້ຕາມນີ້ກໍແມ່ນ ນີ້ ເລາະຊອກເຫັດປ່າເນາະ. ມັນອອກເຫັດຫຼາຍຊະນິດດອກ ແຕ່ວ່າມັນເຫັດບໍ່ເປັນກິນກໍມີ ເຫັດເປັນກິນກໍມີເດ້ ແບບຊີ້. ຍ່າງເລາະມາເລື້ອຍໆ ພີ່ນ້ອງ. ໂອ້ໂຫ ນີ້ ຈວບອີກລະ ແຕ່ມັນເຫັດບໍ່ເປັນກິນພີ່ນ້ອງ. ເຫັດມັນອອກຫຼາຍຊະນິດຢູ່ເນາະ ແຕ່ວ່າສ່ວນຫຼາຍມັນຈະເຫັດບໍ່ເປັນກິນ ແຂງໆເດ້ ເດ້ ເຫັດແບບນີ້ມັນບໍ່ຫັກເນາະ ບໍ່ເປັນກິນ. ເລາະຕາມນີ້ ບາງເທື່ອໂຊກດີຈວບເປັນຊຸມຊິໄປຮູ້. ຊອກມາເລື້ອຍໆເນາະ. ໂອ້ໂຫ ໃຈນີ້ມັນໄດ້ເດ້ ເລາະຊອກ ຕັ້ງໃຈຈະມາຊອກເນາະ ບໍ່ໄດ້ຮອດອັນແນວຊິກິນຊ້ຳຕິນີ້ເນາະ. ໂອ້ ເຫັດຫູໜູ ມີແດ່ບໍ່ມີແດ່ກໍເກັບໄປເນາະ ເກັບເລັກປະສົມນ້ອຍໄປ ຫຼາຍເນາະ. ໂອ້ ພີ່ນ້ອງເຫັນບໍ່? ເຫັດ ໂອ້ໂຫ ເປັນເຫັດອັນຂີ້ງົວຂີ້ຄວາຍນີ້ແຫຼະ. ໂອ້ ໃຫຍ່ແທ້ວ່າ ນີ້ ເອົາຜ່າມາແທນ ໂອ້ ອັນນີ້ເນົ່າເດ້ ນີ້ ໃຫຍ່. ໂອ້ ນີ້ ອໍ ນີ້ມັນກຳລັງເກີດບັກຫຼາຍເດ້ ມັນກໍວ່າເປັນໜ່ວຍເດ້ ເຮັດຫຍັງ ນີ້ ນີ້ ໜ່ວຍນ້ອຍໆ ຄືໄຂ່ເນາະ ໄຂ່ອັນ ໃກ້ໆນີ້ເດ້. ບັກຫຼາຍເດ້ນີ້. ໂອ້ ໃຫຍ່ແທ້ໃຫຍ່ວ່າ. ໂອ້ ນີ້ແຊບສຸດເນາະ ເຫັດນີ້ ແຕ່ເຮົາບໍ່ເຄີຍກິນ ບໍ່ເອົາເນາະ. ນີ້ເນາະພີ່ນ້ອງ ເຮົາເລາະມາເລື້ອຍໆ ກໍຄືມາຮອດສວນເທິງສຸດ ແລ້ວກໍເຮົາຈະມາເຫັນຝູງງົວຂອງເຮົາເນາະ ກິນອີ່ມແລ້ວກໍນັ່ງນອນແຖວນັ້ນເລີຍເນາະ. ບໍ່ມີຫຼາຍແລ້ວດຽວນີ້ງົວນະ. ນີ້ ຫຍ້າກໍຄືແບບ ໂອ້ໂຫ ຂຽວທຸ່ມເລີຍເນາະ. ແຖວນີ້ຝູງງົວກຳລັງຊິມາຫາເຮົາ ແຕ່ວ່າເຮົາຊິໄປ ນີ້ ຊິໄປເລາະຫາເຫັດເນາະ. ນີ້ເບິ່ງແມ ສວນງົວພີ່ນ້ອງ ຂຽວແບບງາມແທ້ວ່າ ເຫັນແລ້ວກໍດີໃຈເນາະ. ບາງເທື່ອມື້ໜ້າເປັນສວນງົວຈັ່ງຊີ້ ອາດຈະເປັນສວນຢາງ ສວນຫຍັງແບບຊີ້ກໍໄດ້ເນາະ. ເພາະວ່າບາງເທື່ອເຮົາກໍອາດຈະປ່ຽນມາປູກຫຍັງປູກຫຍັງ ເພາະວ່າລ້ຽງງົວກໍບໍລິເວນອ້ອມຂ້າງນີ້ເຂົາເຈົ້າຈະເຮັດໄຮ່ແດ່ ແລ້ວກໍບາງບ່ອນທີ່ຢູ່ຕິດນີ້ເຂົາເຈົ້າຈະເຮັດສວນຢາງເນາະ. ຄັນເຮົາລ້ຽງງົວຈັ່ງຊີ້ກໍຢ້ານແບບງົວເຮົາຈະໄປເຂົ້າສວນຢາງເຂົາ ມັນຈະຫຍຸ້ງຍາກເນາະ. ບາງເທື່ອໃນອະນາຄົດກໍອາດຈະປ່ຽນເປັນປູກຢາງແຖວນີ້ນະເນາະ. ເລາະແຖວນີ້ກ່ອນ ຊອກເຫັດເບິ່ງວ່າມີບໍ່. ໂອ້ຍ ເຮົາບໍ່ເຫັນເຫັດເອງ. ໂອ້ໂຫ ພີ່ນ້ອງ ອໍ ເຫັດຫູໜູ ນີ້ ອໍ ຫຼາຍເດ້ນີ້ ນີ້ນະ ເຫັດຫູໜູ. ເກັບ ເກັບ ເກັບ. ນີ້ເຮົາຈະມາເກັບເຫັດຫູໜູນະພີ່ນ້ອງ. ໂອ້ໂຫ ນີ້ງົວນຳມາ. ເຮີ້ຍ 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 ງົວມາບັກຫຼາຍ. ໂອ້ໂຫ ເດ້ ເກັບໜ້ອຍດຽວໄດ້ບັກຫຼາຍ. ປາໂທ້ ງົວມານຳ ພາພີ່ນ້ອງ ເດ້ ມັນນຳເນາະ ຄິດວ່າເອົາເກືອມາໃຫ້ມັນ ບໍ່ໄດ້ເອົາເກືອມານະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ສາມ ຫ້າ ຫົກ ນີ້ ປະມານນີ້ ມາບັກຫຼາຍ. ໂອ້ຍ ຊ່ວງນີ້ມີຫຍ້າຫຼາຍ ຜູ້ໃດກໍຕຸ້ຍພີດີງາມເນາະ ມີຫຍ້າຫຼາຍເດ້. ມາທຶບໆເນາະ ພຸ້ນ ໄປເທິງພຸ້ນເດ້. ໂອ້ຍ ບໍ່ມີ ບໍ່ມີ ໂນຈ້າ ບໍ່ມີ. ເກັບເຫັດໄປ. ເຮີ້ຍ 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 ໄລ່ງົວເນາະ ບໍ່ມີເກືອໃຫ້ມັນກິນ. ເມື່ອກີ້ເອົາມາຢູ່ ແຕ່ວ່າເອົາປະຢູ່ຖຽງນາເນາະ ເພາະວ່າມີນ້ຳ ມີເກືອ ມີເຂົ້າ ມີແນວຢູ່ແນວກິນ. ມາກະມັນຍາກຫຼາຍ. ໂຫ ໂອ້ ໂຕນັ້ນບາດເດ້ນີ້ ບາດຫາງມັນເດ້. ຫັ້ນ ບໍ່ມີເນາະ ບໍ່ມີເກືອໃຫ້ກິນ. ເກັບເຫັດເຮົາຕໍ່ຊະ. ເມື່ອກີ້ຕັ້ງກ້ອງປະໄວ້ເນາະ ເບິ່ງອັນໂຕງົວຊິມາເຕະໃຫ້. ໂອ້ ເດເບິ່ງຕາມນີ້ກໍຄືມັນແຫ້ງເນາະ ຊ່ວງຝົນຕົກມັນອອກຫຼາຍ ມັນແຫ້ງ. ໂອ້ຍເນາະ ໄປ ໄປ ງົວມານຳ. ນີ້ເນາະພີ່ນ້ອງ ຫຼັງຈາກທີ່ນຸ່ນໄດ້ພາພີ່ນ້ອງເນາະ ເລາະທົ່ວທີບທົ່ວແດນ ຢູ່ຕາມໜ່ວຍພູທີ່ແບບວ່າເຮົາຖາງຊິເຮັດໄຮ່ຂອງເຮົາປີນີ້ເນາະ ກໍຄືທັງບ່ອນໃໝ່ ແລ້ວກໍບ່ອນເກົ່າເນາະ. ບ່ອນເກົ່າກໍເປັນບ່ອນສວນຫຍ້າແຖວງົວຢູ່ ກໍພາພີ່ນ້ອງເລາະຕະພຶດຕະພືເນາະ. ກະ ໂອ້ຍ ຫຼາຍບ່ອນ ກໍຖືວ່າເກືອບວ່າໝົດໜ່ວຍພູ ແລ້ວກໍຍັງໄປເລາະຂອງເຂົາເຈົ້າອີກ ຢູ່ແຄມສວນນີ້ ຢູ່ແຄມນານີ້ເນາະ. ກໍຄືເຮົາກໍໄປເລາະຂອງເຂົາເຈົ້າມື້ກີ້ນະ ໄປເລາະກັບຂອງເຂົາເຈົ້າກໍບໍ່ມີ ເຂົາເຈົ້າກໍຖາງໃໝ່ຄືກັນ ວ່າຈະເຮັດໄຮ່ເນາະ ເຈົ້າຂອງກໍມາຄືກັນພີ່ນ້ອງ. ແຕ່ວ່າກະບໍ່ຈວບເຫັດເນາະ ເປົ້າໝາຍກໍຄືມື້ນີ້ຈະມາຊອກເຫັດຂົນເຫັດຫຍັງຫັ້ນນະ ເຫັດປວກເນາະ ແນວແຊບໆ ພາພີ່ນ້ອງກິນຢູ່ປ່າເລີຍ. ແຕ່ວ່າມາກໍຄືບໍ່ໝານເນາະພີ່ນ້ອງ ມື້ນີ້ກະ ເຮີ້ຍ ຕັ້ງໃຈວ່າຊິມາຊອກເຫັດ ແຕ່ວ່າກະຍ້ອນເປ້ໝໍ້ເປ້ຫຍັງມາ ຮູ້ກໍບໍ່ໄດ້ເຮັດຢ່າງທີ່ຕົວເອງຕັ້ງໃຈໄວ້ເນາະ. ແຕ່ວ່າກໍບໍ່ເປັນຫຍັງ ເຮົາກໍມາຊອກຢູ່ຫາກິນອັນອື່ນເນາະ ກະໄດ້ເຫັດຫູໜູໜ້ອຍໜຶ່ງ ແລ້ວກະໄດ້ເຫັດຄົນໜ້ອຍໜຶ່ງເນາະພີ່ນ້ອງ. ແຕ່ວ່າກະເຮົາໜ້າຈະບໍ່ໄດ້ແຕ່ງກິນຢູ່ພີ້ ເພາະວ່າກະຕັ້ງໃຈວ່າຊິມາຊອກເຫັດທີ່ມັນແຊບໆໃຫ້ພີ່ນ້ອງກິນ ແຕ່ວ່າມັນບໍ່ໄດ້ຕາມທີ່ເຮົາຕັ້ງໃຈ ແຕ່ວ່າບໍ່ເປັນຫຍັງເນາະ. ມື້ນີ້ກໍຄືເຮົາກໍມາເກັບຜັກເກັບໝີ່ນີ້ ພີ່ນ້ອງ ຊິໃຫ້ພີ່ນ້ອງເບິ່ງເນາະ. ອັນນີ້ກໍຈະເປັນຜັກໝີ່ທີ່ນຸ່ນຍ່າງລົງມາເມື່ອກີ້ກະມາເກັບເນາະ. ອັນນີ້ຈະເປັນຜັກນອກເນາະ ຜັກໃບບົວບົກ ແລ້ວກະຜັກກູດ ແລ້ວກະອັນນີ້ກະ ອັນນີ້ບໍ່ແນ່ໃຈວ່າເອີ້ນໃບຫຍັງ ແຕ່ວ່າອັນຈຸນຸ່ນມັກໃສ່ຊ່າ ຊ່າໝາກເຂືອ ຊ່າໝາກປີເນາະ ເຂົາເຈົ້າມັກໃສ່ອັນນີ້ເນາະ ມັນຈະມີອັນລົດຊາດແບບຫອມໆໜ້ອຍໜຶ່ງ. ອັນນີ້ກະນີ້ເຫັດທີ່ເຮົາຫາໄດ້ມື້ນີ້ເນາະ ພັງເລີຍ ເພາະວ່າມື້ວານມັນຝົນຕົກແຮງໆເດ້ເນາະ ເປັນແບບນີ້ເນາະ ເຫັດຂົນ. ມື້ນັ້ນນີ້ພໍໄດ້ງາມໆ ແຕ່ມື້ນີ້ເຮົາມາຊອກບໍ່ໄດ້ເນາະ ນີ້ໄດ້ໜ້ອຍ ແຕ່ວ່າເຫັດຫູໜູນີ້ໄດ້ຫຼາຍຢູ່ພີ່ນ້ອງເດ້ເນາະ ແຕ່ພໍຢູ່ພໍກິນຢູ່. ນີ້ຂອງກິນຂອງເຮົາມື້ນີ້ເນາະ ເຮົາກໍໄດ້ແນວກິນຢູ່ເນາະ ບໍ່ແມ່ນມາລ້າໆ ພີ່ນ້ອງ. ກໍຄືຕັ້ງໃຈຊິມາຊອກເຫັດແລ້ວພາພີ່ນ້ອງກິນ ຄົວກິນຢູ່ປ່າເລີຍ ແຕ່ວ່າກໍບໍ່ໄດ້ຢ່າງທີ່ຄິດເນາະ ແຕ່ວ່າກໍຊອກແນວຢູ່ແນວກິນອື່ນເມືອຕ້ອນພໍ່ແມ່ເນາະ ເມືອສູ່ພໍ່ແມ່ກິນຢູ່ເຮືອນ. ມື້ນີ້ກະໄດ້ພາພີ່ນ້ອງເນາະ ມາເລາະຊອກເຫັດໃນລະດູການທີ່ແບບວ່າຝົນຕົກມາເນາະ ປະມານອາທິດໜຶ່ງ ກະລະດູການທີ່ວ່າເລີ່ມມີເຫັດມີຫຍັງແລ້ວ ແຕ່ວ່າກະມັນຍັງບໍ່ອອກຫຼາຍເທື່ອພີ່ນ້ອງ. ເບິ່ງອາທິດໜ້າອາທິດໃນເນາະ ຊິພາພີ່ນ້ອງມາເລາະ ບາງເທື່ອອາດຈະເປ້ເປັນຖົງເມືອເຮືອນກະເປັນໄດ້ເນາະພີ່ນ້ອງ. ຖືວ່າຄລິບວິດີໂອນີ້ນຸ່ນກະຊິໄດ້ປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນຸ່ນຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ໄປກ່ອນເດີ ບາຍບາຍ. ດຽວຊິຍັງເມືອຖາງແຖວສວນຢູ່ເທິງພຸ້ນ ແລ້ວກະຈຶ່ງຊິກັບເຮືອນ.